I like for you to sing this song together, because sometimes our life like a ocean wave. Listen to this song and sing together this song. ສະບາຍດີນາງວັນ. ອາເມນ. ຈະເປັນຈັ່ງໃດກໍຢ່າ ພະເຈົ້າຢູ່ຄຽງຂ້າງເຮົາ. Wow. Good morning, brother and sister. ສະບາຍດີພີ່ນ້ອງທີ່ຮັກແພງຂອງອົງພະຜູ້ເປັນເຈົ້າ. ຕອນເຊົ້າວັນນີ້ຈະເປັນວັນພຸດສຸດທ້າຍທີ່ຂ້າພະເຈົ້າຈະໄດ້ເວົ້າພະຄຳພີໃຫ້ພີ່ນ້ອງຟັງ, ບາງທີຈົນກວ່າຈະຮອດປີໜ້າພຸ້ນເດ້. ດັ່ງນັ້ນນະ, ຕອນນີ້ຢາກເລົ້າໂລມໃຈພີ່ນ້ອງວ່າ ໃຫ້ຟັງຄັກໆ ເພາະວ່າເລື່ອງນີ້ເປັນເລື່ອງທີ່ sensitive ຫຼາຍ. So I want you to listen to this message carefully because very sensitive message this morning. But first, will you please bow your head and pray with me? ສະບາຍດີອ້າຍຈອນ. Father God, I am here to share the apostle history to your people, so that way we can learn, apply to our life when we are in trouble. Father, help me to speak. Help your disciples around the world understand on this earth somebody will persecute us, hate us, because they hate you before us. But thank you so much for allowing me to talk to your people this morning. And I pray this prayer in the name of your Son, Jesus Christ. Amen. Amen. All right, brothers. I have 11 people on the board for right now. I have 12 people now. So that last week we spoke from verse 15 to verse 17. You know, after the high priest, a Pharisee, the jealous Peter, the apostle of Christ. So after that, they not only jealous, they put them in jail. So, but this is from last Sunday, you know, But today we will learn from the verse 15, verse 8, well, actually the verse 18 and up to verse 25. ພີ່ນ້ອງທີ່ຮັກແພງ, ອາທິດທີ່ແລ້ວພວກເຮົາເວົ້າເຖິງວ່າ ພວກ high priest ພວກອັກຄະສາວົກ ຫຼືວ່າພວກນັກສາສະໜາເພິ່ນນະອິດສາເປໂຕ ເມື່ອເວລາທີ່ເປໂຕເຮັດໄດ້ດີ ປົວຄົນເຫງົາ ຍ່າງໄປຊື່ໆນະ ເຫງົາຖືກ ກໍໝາຍຄວາມວ່າເຂົາກໍດີພະຍາດແລ້ວ ຜີຮ້າຍກໍອອກໄປແລ້ວ. ດອນນີ້ນະ ພວກ high priest ຫຼືພວກສາສະໜານັ້ນບໍ່ດີໃຈ ຈຶ່ງຈັບເປໂຕໄປໃສ່ຄຸກ. Well, look at verse 18 ເບິ່ງຂໍ້ 18 ນຳກັນ. Verse 18 ຈຶ່ງຈັບເອົາພວກອັກຄະສາວົກໄປຂັງຄຸກຂັງຕະລາງ. ວ່າຂ້າພະເຈົ້າຂໍອະທິບາຍເປັນຂໍ້ໆໄປດັ່ງນີ້. So I want to translate for you word by word. So verse 18, they arrested the apostle and put them into public jail. For this lesson, verse 18 here, ສະບາຍດີພົງ ສະບາຍດີ ເຮົາມີ 15 ຄົນເຂົ້າມາຕອນນີ້. The high priest used the power to capture apostle. All the apostles surrender themselves to do whatever they like to. They don't even arguing with the authority. So this is the lesson from us. I mean, the lesson for us. ພີ່ນ້ອງທີ່ຮັກແພງ, ຂໍ້ 18 ນີ້ນະ ພວກນັກສາສະໜາໃຫຍ່ ເຂົາເຈົ້າໃຊ້ອຳນາດຈັບເປໂຕ ແລະ ສາວົກຜູ້ອື່ນຫັ້ນນະ ໄປຂັງຄຸກ. ສ່ວນພວກສາວົກບໍ່ໄດ້ຂັດຂືນ ແລະ ບໍ່ໄດ້ຕໍ່ວ່າແມ່ນແຕ່ຄວາມດຽວ, ເພາະເຂົາເຈົ້າຮູ້ແລ້ວວ່າຜູ້ປົກຄອງມີອຳນາດ. ຊຶ່ງສອນໃຫ້ພວກເຮົາໄດ້ຮູ້ໄດ້ວ່າ ພີ່ນ້ອງທີ່ຮັກແພງ, ບາງຄັ້ງນະ ເຮົາບໍ່ຕໍ່ສູ້ຜູ້ມີອຳນາດ, ຈົ່ງຍອມເຮັດຕາມເພິ່ນ ແລະ ພະເຈົ້າຈະຊ່ອຍເຮົາຕາມທີຫຼັງ. But sometimes, you know, we have to follow the local authority, but God will help us later. So some of us, you know, this is a lesson for us. Some of us may be power in the church today. Some of us may be power in working company, like a high priest. But my brothers, my sister, let me encourage you this way. If you have power in the church, you are the pastor, you are the deacon, or you have the power in the workplace, don't be like a high priest. Use the power to force people, put people in jail. ພີ່ນ້ອງທີ່ຮັກແພງ, ບົດຮຽນສຳລັບພວກເຮົາໃນຂໍ້ 18 ວ່າ ບາງທີພວກເຮົານະ ບາງຄົນເປັນອາຈານ, ບາງຄົນກໍເປັນເຖົ້າແກ່, ບາງຄົນກໍເປັນເຈົ້ານາຍໃນໂຮງຈັກໂຮງງານ. ແຕ່ຕອນນີ້ນະ ພີ່ນ້ອງທີ່ຮັກແພງ, ເຢຊູໃຫ້ພວກເຮົາເຮັດຄືພວກ high priest ໃຊ້ອຳນາດຈັບກຸມ. ຖ້າທ່ານເປັນອາຈານ, ທ່ານເປັນເຖົ້າແກ່, ທ່ານເປັນເຈົ້າຂອງໂຮງງານ ຫຼື ເປັນເຈົ້ານາຍໂຮງງານ, ຢ່າສູ່ໃຊ້ອຳນາດ ພີ່ນ້ອງ. ແຕ່ຖ້າເພິ່ນຮັກຜິດ, ຈົ່ງສັ່ງສອນເພິ່ນດ້ວຍຄວາມສຸພາບ. If someone wrong in the church, someone wrong in your company, warning them, teaching them politely, with mercy, with love from above. ດັ່ງນັ້ນນະ ຖ້າຜູ້ໃດເຮັດຜິດ ພີ່ນ້ອງ, ຈົ່ງຕັກເຕືອນເພິ່ນດ້ວຍຄວາມຮັກ. ເຮົາຢ່າສູ່ໃຊ້ອຳນາດໃນການໄລ່ອອກໂລດ, ອັນນັ້ນບໍ່ຖືກຕ້ອງ. Verse 19 ເບິ່ງແມ່ ພະເຈົ້າຊົງຊ່ອຍ. ຂໍ້ 19 ວ່າດັ່ງນີ້, ແຕ່ໃນເວລາກາງຄືນມີເທວະດາຕົນໜຶ່ງຂອງອົງພະຜູ້ເປັນເຈົ້າໄດ້ມາໄຂປະຕູຄຸກ ແລະ ນຳພວກອັກຄະສາວົກອອກໄປໂດຍບອກວ່າ, ພີ່ນ້ອງທີ່ຮັກແພງ, ຂໍ້ 19 ນີ້ນະ ເທວະດາມາປ່ອຍໄປ. ສະບາຍດີທ່ານອາຈານແສງດາວ. ອັນນີ້ບົດຮຽນນີ້ສຳຄັນເນາະອາຈານເນາະ. ຫຼັງຈາກຂັງຄຸກແລ້ວນະ ມີເທວະດາມາປ່ອຍໄປໃນເວລາກາງຄືນ. So no one, you know, ຂໍ້ 19 ນີ້ຊຶ່ງໝາຍຄວາມວ່າແນວນີ້, ບໍ່ມີຜູ້ໃດຢຸດຂ່າວປະເສີດຂອງພະເຢຊູຄຣິດໄດ້. ເຖິງແມ່ນເຂົາໄປຂັງຄຸກ, ເທວະດາກໍໄປປ່ອຍອອກມາ. ດັ່ງນັ້ນນະ ໃນກິດຈະການບົດ 5 ຂໍ້ 19 ໄດ້ບອກຢ່າງແຈ້ງວ່າເທວະດາຈະເບິ່ງແຍງ, ຈະຊ່ອຍຜູ້ທີ່ສັດຊື່ກັບພະເຈົ້າ. ເຖິງແມ່ນຂັງຄຸກ, ເທວະດາໄປປ່ອຍອອກມາ. No one stop the good news of Jesus Christ. ຂໍ້ 19 ເຊິ່ງໝາຍຄວາມວ່າບໍ່ມີຜູ້ໃດສາມາດຢຸດຢັ້ງຂ່າວປະເສີດເລື່ອງຂອງພະເຢຊູຄຣິດໄດ້. ບ່ອນໃດແຮ່ງຫ້າມ, ບ່ອນໃດແຮ່ງມີຄຣິສຕຽນຫຼາຍຂຶ້ນ. ພີ່ນ້ອງທີ່ຮັກແພງ, ດັ່ງນັ້ນແຫຼະ, ອັນນີ້ຄືອຳນາດຂອງຂ່າວປະເສີດ. ແລະ ຂໍ້ທີ 20 ນີ້ ເທວະດາຕົວນັ້ນໄດ້ບອກ ເປໂຕວ່າ ຈົ່ງໄປຢືນໃນບໍລິເວນພະວິຫານ ແລະ ປະກາດບັນດາເລື່ອງຊີວິດນີ້ພຸ້ນໃຫ້ພົນລະເມືອງຟັງ. ຊິຫຼັງຈາກບອກໄປແລ້ວ ໃຫ້ພວກເຈົ້າໄປປະກາດ. ຂໍ້ທີ 20 ແລະ ຂໍ້ 21 ເມື່ອອັກຄະສາວົກໄດ້ຍິນຢ່າງນັ້ນແລ້ວພໍຮຸ່ງເຊົ້າ ກໍເຂົ້າໄປໃນຕັ້ງຕົ້ນສັ່ງສອນໃນບໍລິເວນພະວິຫານ. ຝ່າຍມະຫາປຸໂລຫິດກັບພວກທີ່ຂັງເປໂຕນີ້ນະ ເຂົາເຈົ້າໄດ້ຍິນແລ້ວ ບັດນີ້ເຂົາເຈົ້າຮູ້ເລື່ອງແລ້ວ. ຝ່າຍມະຫາປຸໂລຫິດກັບພວກກໍໄດ້ເອີ້ນສະມາຊິກແຫ່ງສານສູງສຸດ ຄືພວກເຖົ້າແກ່ຂອງປະຊາຊົນຂອງອິດສະຣາເອນໃຫ້ມາປະຊຸມ ແລ້ວໃຊ້ຄົນໄປຍັງຄຸກ ໃຫ້ພາພວກອັກຄະສາວົກອອກມາ ວ່າຊັ້ນ. ເພິ່ນວ່າ ມື້ວານນີ້ໄປຂັງເຂົາແລ້ວ ມື້ນີ້ໃຫ້ພາເຂົາອອກມາເດີ ພວກເຮົາຈະໄດ້ສືບສວນເຂົາຕໍ່ໄປ. ອັນນັ້ນເປັນຄວາມຄິດຂອງພວກມະຫາປຸໂລຫິດ. So the apostle continue, you know, to preach the word of God in the synagogue, in the church, but the high priest don't even know what they are doing. And the high priest is the order people, "Oh, go ahead, release Peter and group, come here, we will continue investigate them." So they order these people went. ຫຼັງຈາກນັ້ນເຂົາກໍໄປວ່າດັ່ງນີ້ ໂດຍກ່າວວ່າພວກເຂົາ ພີ່ນ້ອງຄັບ ມັນນະ ໂດຍກ່າວວ່າພວກເຂົາ ຂໍ້ທີ 23 ວ່າດັ່ງນີ້ ຂ້ານ້ອຍໄດ້ໄປເຫັນປະຕູຄຸກນັ້ນອັດແໜ້ນຢ່າງໝັ້ນຄົງ ແລະ ຄົນເຝົ້າຍາມກໍຢືນຢູ່ໜ້າປະຕູ ແຕ່ເມື່ອໄຂເຂົ້າໄປຂ້າງໃນກໍບໍ່ເຫັນຜູ້ໃດ. ເອເມນ ຮາເລລູຍາ brother sister. ພີ່ນ້ອງຈັກໄປເບິ່ງໄໝ ເທວະດາມາໄຂປະຕູຄຸກອອກເວລາກາງຄືນ. ບໍ່ຮູ້ວ່າເວລາທະຫານຍາມເຮັດຫຍັງ ເຮົາບໍ່ຮູ້ ເຂົາຫຼັບບໍ່ ເຮົາກໍບໍ່ຮູ້ ມາໄຂປະຕູຄຸກ ແລ້ວເປໂຕກັບພັກພວກກໍພາກັນອອກໄປ. ແຕ່ຕື່ນເຊົ້າມາ ພວກມະຫາປຸໂລຫິດໃຊ້ຄົນໄປເບິ່ງ ໄປເຊີນເອົາເຂົາອອກມາວ່າຊັ້ນ. ເມື່ອເວລາໄປຮອດ ແວະ ປະຕູຄຸກນັ້ນກໍຍັງອັດໃສ່ກະແຈຢູ່ ທະຫານຍາມກໍຢືນຢູ່ຫັ້ນ ແຕ່ເຂົ້າໄປໃນຄຸກແລ້ວ ບໍ່ເຫັນໃຜຈັກຄົນ. ເບິ່ງແມ້ພີ່ນ້ອງ ເບິ່ງລິດອຳນາດຂອງພະເຈົ້າ ລິດອຳນາດຂອງຂ່າວປະເສີດແມ້ ໃຜສາມາດຢຸດໄດ້? ດັ່ງນັ້ນຂໍ້ 24 ຈຶ່ງເວົ້າວ່າ ເມື່ອນາຍທະຫານຮັກສາພະວິຫານກັບພວກປະໂລຫິດຂອງຕົນໃຫຍ່ໄດ້ຍິນດັ່ງນັ້ນ ກໍສະຫງົບສົນເທໃນເລື່ອງອັກຄະສາວົກຈະເປັນໄປຢ່າງໃດຕໍ່ໄປ. ໝາຍຄວາມວ່າ ໃນຂໍ້ທີ 24 ນັ້ນ ໝາຍຄວາມວ່າເຂົາຕົກໃຈ ຕົກໃຈ ເຮີ້ຍ ພວກເຮົາຂັງຄຸກ ພວກເຮົາໃສ່ກະແຈໄວ້ ພວກເຮົາຍາມ ພວກເພິ່ນອອກໄປຍາມໃດ? ອັນນັ້ນເຂົາສະຫງົບສົນເທ ເຂົາຕົກໃຈ ບອກວ່າ ຈະເປັນຈັ່ງໃດນໍ? ສະບາຍດີ ສຸບິນ. ສຸບິນ ມື້ນີ້ອາດຈະເປັນມື້ສຸດທ້າຍທີ່ເວົ້າຢູ່ໃນອອນລາຍ ບາງທີອາດຈະຮອດປີໜ້າເພິ່ນຈຶ່ງເວົ້າກັນອີກເທື່ອໜຶ່ງ. ແຕ່ຕອນນີ້ກຳລັງເວົ້າວ່າ ເປໂຕກຳລັງຖືກຂັງຄຸກ ແຕ່ວ່າເທວະດາໄປປ່ອຍອອກ. ເມື່ອເວລາໄປປ່ອຍອອກ ພວກ high priest ບໍ່ຮູ້ເລື່ອງຮູ້ລາວຫຍັງເລີຍ ຈຶ່ງວ່າໄປເອີ້ນເຂົາອອກມາວ່າຊັ້ນ. ແຕ່ລະເມື່ອເວລາລູກນ້ອງຂອງ high priest ນີ້ໄປຮອດຄຸກຫັ້ນນະ ຄຸກກໍໃສ່ກະແຈ ຍັງລັອກຢູ່ ທະຫານກໍຍາມຢູ່ ແຕ່ວ່າເປໂຕບໍ່ໄດ້ຢູ່ຫັ້ນແລ້ວ. ອັນນັ້ນເປັນການອັດສະຈັນຢ່າງໃຫຍ່. ຂໍ້ 25 ຂໍ້ສຸດທ້າຍ ແລ້ວມີຜູ້ໜຶ່ງມາແຈ້ງຄວາມຕໍ່ເຂົາວ່າ ມີຜູ້ໜຶ່ງມາແຈ້ງຄວາມຕໍ່ເຂົາວ່າ ຄົນນັ້ນທີ່ທ່ານທັງຫຼາຍໄດ້ຂັງໄວ້ໃນຄຸກນັ້ນ ກຳລັງຢືນສັ່ງສອນພົນລະເມືອງຢູ່ໃນພະວິຫານຂອງພະເຈົ້າ. ເອເມນ ຮາເລລູຍາ ພີ່ນ້ອງທີ່ຮັກແພງ ຮາເລລູຍາ. ບອກ ເຂົາຂັງຄຸກຢູ່ ຢູ່ໃນຄຸກພຸ້ນ ບອກໄປເອີ້ນອອກມາ ແຕ່ວ່າ ໂອ້ຍ ຄົນທີ່ເຮົາຂັງຄຸກນີ້ ເຂົາກຳລັງສັ່ງສອນ ເທດສະໜາຢູ່ພະວິຫານພຸ້ນເດ້. ວ້າວ ພີ່ນ້ອງທີ່ຮັກແພງ ອັນນີ້ເປັນບົດຮຽນແກ່ພວກເຮົາວ່າ ພີ່ນ້ອງທີ່ຮັກແພງ ເຮົາຢ່າຂັດຂືນຕໍ່ຜູ້ມີອຳນາດ ແຕ່ເຮົາຕ້ອງເຊື່ອໄວ້ວາງໃຈໃນພະເຈົ້າ ວ່າພະເຈົ້າຈະເບິ່ງແຍງ ຈະດູແລເຮົາ. ເຖິງແມ່ນພະເຈົ້າບໍ່ຊ່ອຍເວລານີ້ ພວກເຮົາກໍປ່ອຍໄປກ່ອນພີ່ນ້ອງ ປ່ອຍໄປກ່ອນ. ວັນໜຶ່ງພະເຈົ້າກໍຈະຊ່ອຍເຮົາເອງ. ດັ່ງນັ້ນຫວັງໃຈວ່າບົດຮຽນຕອນເຊົ້າວັນນີ້ ຈະເຂົ້າໃນຊີວິດພີ່ນ້ອງວ່າໃຫ້ພີ່ນ້ອງສູ້ຕໍ່ໄປ ຖ້າພີ່ນ້ອງພົບກັບບັນຫາ ຄືເພງທີ່ເຮົາຮ້ອງມື້ນີ້ ເຮົາຮ້ອງກັນວ່າ ຊີວິດນີ້ມໍລະສຸມເຂົ້າມາ ເໝືອນດັ່ງທະເລຊັດຄື້ນເຂົ້າມາ. ດັ່ງນັ້ນບັນຫາເຮົາມີທຸກຢ່າງພີ່ນ້ອງ ໃນໂລກນີ້ບໍ່ມີໃຜບໍ່ມີບັນຫາດອກ ມີໝົດທຸກຄົນພີ່ນ້ອງ. ດັ່ງນັ້ນໃຫ້ເຮົາໝັ້ນຄົງຕໍ່ໄປໃນຄວາມເຊື່ອພວກເຮົາ. ເຊີນພີ່ນ້ອງຮ່ວມໃຈອ້ອນວອນນຳຂ້າພະເຈົ້າ. ຂ້າແຕ່ພະເຈົ້າພະບິດາ ຂ້ານ້ອຍຂອບພະຄຸນພະອົງເຈົ້າ ທີ່ຊົງປ່ອຍເປໂຕກັບພັກພວກອອກມາ ໂດຍພວກທະຫານຍາມບໍ່ຮູ້ເລື່ອງ, ພວກ high priest ບໍ່ຮູ້ເລື່ອງ, ແຕ່ເປໂຕ ແລະ ພັກພວກກຳລັງເທດສະໜາໃນພະວິຫານຂອງພະເຈົ້າ. ຂ້າແຕ່ພະເຈົ້າ, ເຖິງແມ່ນວ່າຄົນຂອງພະເຈົ້າໃນເວລານີ້ເຂົາຢູ່ຄຸກ, ບາງທີເຂົາກໍເທດສະໜາຢູ່ໃນຄຸກ. ເຖິງເຂົາບໍ່ໄດ້ອອກມາ, ຈິດໃຈເຂົາກໍເຫຼື້ອມໃສໃນພະອົງເຈົ້າຢູ່ແລ້ວ. ຂ້າແຕ່ພະເຈົ້າ, ຂອບຄຸນພະເຈົ້າສຳລັບບົດຮຽນຕອນເຊົ້າວັນນີ້. ຂໍບົດຮຽນເຫຼົ່ານີ້ເປັນກຳລັງຈິດກຳລັງໃຈແກ່ພວກຂ້ານ້ອຍ. ພວກຂ້ານ້ອຍທັງຫຼາຍຈຶ່ງອ້ອນວອນດ້ວຍຄວາມເຊື່ອ ແລະ ຄວາມໄວ້ວາງໃຈໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ ອາເມນ. God bless you, brother and sister. I will see you again, maybe January. God bless you. Bye bye.